ຈະເປັນຈັ່ງຊີ້. ເຮົາຊື້ປີ້ຢູ່ນີ້ ປົກກະຕິຈະມີຄົນພາທ່ຽວ ແຕ່ມື້ນີ້ເປັນວັນເສົາອາທິດນະ. ດຽວຊິຂີ່ເຂົ້າ ຕອນນີ້ກຳລັງຊິຂີ່ໄປເບິ່ງໄຫຫີນເນາະ. ຂີ່ເຂົ້າໄປໄດ້ ຂີ່ເຂົ້າໄປເນາະ ດຽວໄປຊື້ໄດ້ເນາະ. ຈອດນີ້ແຫຼະ ລົດເຂົ້າບໍ່ໄດ້ແຫຼະ ຍ່າງເຂົ້າ. ຈອດນີ້ເນາະ ຊິໄດ້ຍ່າງເຂົ້າ. ຮອດແລ້ວເນາະ ບາດນີ້ເນາະ ເຮົາຈອດລົດໄວ້ຢູ່ພຸ້ນ ຢູ່ບ່ອນນັ້ນ ແລ້ວເຮົາຊິໄດ້ຍ່າງເຂົ້າໄປເນາະ. ຮູ້ສຶກວ່າມີແດດເນາະ ກໍຕ້ອງແມ່ນຮ້ອນເນາະ ບໍ່ແມ່ນໜາວໃດ໋ ສ່ຳຊຽງຂວາງຍັງບໍ່ໜາວຕອນນີ້ ຮ້ອນຫຼາຍ. ນີ້ເປັນທາງເຂົ້າໄປ ມັນສູງຂຶ້ນມາ. ຍ່າງໄປພຸ້ນເນາະ. ອັນນີ້ກໍຈະບອກຫ້າມເດັດເນາະ ບໍ່ຮູ້ວ່າຊິເດັດຈັ່ງໃດ. ແຕ່ວ່າເຂົາເຈົ້າກໍຂຽນໃສ່ໄດ້. ບໍ່ເດັດ ແຕ່ວ່າຂຽນໃສ່ໄດ້. ເປັນເປີ້ນພູພຸ້ນເນາະ. ສ່ຳທີ່ຂຽນໃສ່ໃບໄມ້ເດ້ ຂຽນແລ້ວ. ມານຳທີມງານຄືເກົ່າເນາະ. ອັນນັ້ນນີ້ມາແຕ່ວຽງເລີຍ ບໍ່ໄດ້ລົງມາແຕ່ຊຳເໜືອ. ເພິ່ນມາແຕ່ມົງໂກເລຍ. ເວົ້າລາວເດ້ ເວົ້າຍາວ ເວົ້າລາວໄດ້ໜ້ອຍໜຶ່ງ. ຄືຍາວຂະໜາດ ເວົ້າລາວໄດ້ໜ້ອຍໜຶ່ງ. ເຈົ້າໄດ້ເຮັດຊີ້ນະ ຄືຍາວຂະໜາດ. ເບິ່ງຄືໄກແຕ່ບໍ່ໄກເນາະ. ເອົາເມືອນຳເດ້ ບໍ່ ຂີ່ລົດເມເມືອ. ເອີ ຮອດລະ ດຽວຊິເອົາໃຫ້ເບິ່ງເດີ. ເດ້ ເຫັນແລ້ວໄຫຫີນເນາະ. ເດ້ ໂຕເຂົາມັກເອົາອອກປະຕິທິນນະ ອອກຂ່າວແມ່ນອັນນີ້ ນີ້ ໂຕນີ້ເຫລອ? ນີ້ລູກມັນພຸ້ນ. ໂອ້ ເອົາ ເປັນຫຍັງມັນຄືມາເປັນຈັ່ງຊີ້ເນາະ? ອັນນີ້ໂຕແມ່ມັນເນາະ ອັນນີ້ໂຕແມ່ມັນໃຫຍ່ສ່ຳນີ້ ພຸ້ນ ພຸ້ນແມ່ນໂຕລູກມັນເນາະ. ຖ່າຍແລ້ວເນາະ. ຢູ່ພຸ້ນຖ່າຍມາ ພຸ້ນຖ່າຍມາ. ຖ່າຍຮູບ ຖ່າຍຮູບ ເຈົ້າກ້ອງເອົາວະ ກ້ອງເອົາເອງ. ຕອນນີ້ມີປະຊາຊົນໄດ້ມາຖ່າຍຮູບກັນຢູ່ນີ້. ລາວຫັ້ນ ແລ້ວສັດຕູອ້ອມເອົາໝົດເລີຍ. ແລ້ວບັດນີ້ເຂົາເຈົ້າພາວົງປິດລ້ອມ ແລ້ວເຂົາເຈົ້າຍ່າງອອກໄປຢູ່ພຸ້ນ. ແລ້ວ ພຸ້ນເນາະ ແມ່ນກອງພັນເນາະ ກອງພັນບ່ອນອັນຫຍັງເກາະ ບ່ອນເຂົາເຈົ້າພາວົງປິດ ບ່ອນພາວົງປິດລ້ອມຂອງສັດຕູ ບ່ອນພາວົງປິດລ້ອມຂອງສັດຕູວ່າຊັ້ນ ຂອງກອງພັນທີ 2. ອັນນີ້ແມ່ນອັນບ່ອນອັນຂຸມ ມັນຂຸມຄອງອັນສັດຕູມັນອັນຊຸມຍິງເນາະ ຂອງທະຫານລາວ. ທະຫານລາວເຫລອ? ລີ້ຍິງສັດຕູ ລີ້ຍິງສັດຕູ ເອົາ ສັດຕູຢູ່ພຸ້ນວ່າຊັ້ນ. ສັດຕູມັນຢູ່ພຸ້ນ ອ້ອມທະຫານລາວຢູ່ພຸ້ນ. ໂອ້ ທະຫານລາວຈຸດໜຶ່ງຢູ່ພີ້ ລີ້ຍິງ. ໂອ້ ເດ້ ຄອງສູ້ຮົບ ແມ່ນໝົດແລ້ວເນາະ. ອັນນີ້ເປັນຄອງ ບ່ອນຊຸມຍິງສັດຕູ ສັດຕູ. ໂອ້ ຫາໄດ້ມາບ່ອນປະຫວັດສາດລາວເພິ່ນ. ໂອ້ເນາະ ກອງພັນທີ 2 ຢູ່ພຸ້ນກໍເປັນໄຫຫີນນ້ອຍເນາະ. ໄດ້ມາເຫັນແລ້ວໄຫຫີນນະ ງາມຫຼາຍ. ຮອດແລ້ວ ຮອດແລ້ວ ແຕ່ວ່າໜ່ວຍຢາກນ້ອຍກ່ອນຢູ່ຮູບຢູ່ໂທລະທັດເນາະ. ເດ້ ໂຕນັ້ນເປັນໜ່ວຍໃຫຍ່ ໜ່ວຍໃຫຍ່ ຍັງມີລູກລາວອີກເນາະ ລູກລາວອີກຢູ່ພຸ້ນ ຢູ່ລຸ່ມພຸ້ນ ເຫັນບໍ່ ຢູ່ພີ້. ອັນນີ້ແມ່ນລູກລາວແຫຼະ ຄຣິສຕຽນ. ບາດນີ້ເນາະ ບາດນີ້ກໍຊິກັບແລ້ວ ເພາະວ່າຟ້າວເວລາໜ້ອຍແດ່ເນາະ ເຮົາບໍ່ໄດ້ເຂົ້າໄປໃນຂຸມ ຊິກັບແລ້ວເນາະ ເຮົາບໍ່ໄດ້ໄປໄຫໂຕນັ້ນເນາະ ເພາະເວລາໜ້ອຍ. ໄປເດີ ບາຍບາຍ ເຈີກັນ.